5,000. ເອີຍ ອັນນີ້ກຳລັງຊິແກງໜໍ່ໄມ້ໃຫ້ເພິ່ນບໍ່? ເພິ່ນຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ຍັງຢູ່ເນາະ. ເອີຍ ໃຊ່ພີ່ນ້ອງເອີຍ 15,000 ເອົານ້ຳຕຸກໃຫຍ່ນີ້ບໍ່? ຕຸກໜຶ່ງ ເພິ່ນບໍ່ມີນ້ຳກິນ. ເພິ່ນບໍ່ແມ່ນບໍ່? ໄດ້ຈັກເມັດແລ້ວອັນຈະກິນນີ້? ໄດ້ຈັກມື້ແລ້ວ ກິນນັ້ນຈັກມື້ແລ້ວ? ກິນຕະຫຼອດ. ກິນຕະຫຼອດຕັ້ງແຕ່ອັນອ້າຍເອົາໃຫ້ພຸ້ນເນາະ. ກິນແລ້ວເປັນຈັ່ງໃດໃນ ກິນເຂົ້າຫຼາຍຂຶ້ນບໍ່? ໂດຍ ກິນເຂົ້າຫຼາຍ. ຫຼາຍ. ກິນເຂົ້າຫຼາຍບາດນີ້. ໂອ້ຍເນາະ ມາແຕ່ວານນີ້ບໍ່ເຫັນພີ່ນ້ອງເອີຍເນາະ. ມາແຕ່ໃສ ມາແຕ່ໃສ? ຕັດຫຍ້າ. ມາ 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 ຂຶ້ນມາພີ້ກ່ອນພີ່ນ້ອງເອີຍເນາະ. ປາດໂທ້ ສະບາຍດີ ສະບາຍດີ. ມີຫຍັງກະຖາມໄດ້ເນາະ ພໍ່ຊ່າງເນາະ. ຄືຈະເວົ້າວ່າ 2 ແມັດແມ່ນບໍ່? ຕົວເພິ່ນກະແທກ 2 ແມັດຄ່ານີ້. ໂດຍ. ຕົວນີ້ກັບຕົວນີ້. ໂດຍ. 2 ແມັດ. ບັດນີ້ຄ່ານີ້ລົງໄປຫາຕີນມັນ ຫາຕົວນັ້ນກະມັນເຂົ້າ 2 ແມັດ 10. ປະມານ 2 ແມັດ 10. ໂດຍ ເນາະ ປະມານຢື້ເຖິງເນາະ. ຢື້ເຖິງຢູ່. ປະມານອັນນ່າ ອັນ ເຈົ້າເວົ້າວ່າເພື່ອຊິເທເດ້. ຂ້ອຍຊິເອົາຄ່ານີ້ ບັດໝູ່ມັນບໍ່ເຖິງກັນ. ລູກຂ້ອຍເອົາຫຼຸດອີກໜ້ອຍໜຶ່ງ. ໂດຍ. ຍັງແມັດປາຍ ແມັດ 6 ຕົວນີ້ ປະມານແມັດ 6. ເຮັດເອົາຂຶ້ນຊີ້ຢູ່ ພໍ່ຊ່າງ ເອົາຂຶ້ນຊີ້ເບິ່ງຢູ່. ພໍດີກັບຕົວນີ້ມັນເປັນ ຕົວນີ້ 40 ແມ່ນບໍ່? ໂດຍ. ມັນກໍຂຶ້ນໄປຈົນຢູ່. ເອົາລະຈັນເອີຍ. ມັນກຳລັງເຮັດອີ່ຫຍັງກັນອັນນີ້? ໜໍ່ໄມ້. ປອກໜໍ່ໄມ້. ໂອ້ຍ ເອົາຫຍັງແດ່ແລ້ວໃຫ້ຊ່າງເພິ່ນກິນມື້ນີ້? ເອົາຫຍັງແດ່? ເອົາອີ່ຫຍັງແດ່ແລ້ວໃຫ້ເພິ່ນມື້ນີ້? ນ້ຳເອົາໄປໃຫ້ເພິ່ນຢູ່ບໍ່? ເອົາໄປໃຫ້ແລ້ວ. ເພິ່ນ ເຈົ້າຈ່າຍເງິນແລ້ວບໍ່? ບໍ່. ຍັງບໍ່ໄດ້ຈ່າຍເງິນ. ໂດຍ. ເອົາຫຍັງໄປໃຫ້ເພິ່ນ? ເອົາຫຍັງ? ເຈົ້າເອົາຫຍັງ? ນ້ຳກິນ. ເອົາແຕ່ນ້ຳກິນນີ້. ໂດຍ. ຕຸກເທົ່າໃດ? ຕຸກ 15. ຕຸກ 15,000. ເອີຍ ອັນນີ້ກຳລັງຊິແກງໜໍ່ໄມ້ໃຫ້ເພິ່ນບໍ່? ເພິ່ນຍັງບໍ່ທັນໄດ້ກິນເຂົ້າທ່ຽງບໍ່? ບໍ່. ຍັງຢູ່ເນາະ. ເອີຍ ໃຊ່ພີ່ນ້ອງເອີຍ 15,000 ເອົານ້ຳຕຸກໃຫຍ່ນີ້ບໍ່? ຕຸກໜຶ່ງ ນ້ຳກິນ. ເພິ່ນບໍ່ມີນ້ຳກິນ. ໂດຍ. ດີແລ້ວ ດີແລ້ວຊະພີ່ນ້ອງເອີຍເນາະ. ອີ່ຫຼ້າ ນ້ອງຈັນບໍ່? ໂດຍ. ອີ່ຫຼ້າຈັນ ເອົາອັນເອັມຮ້ອຍແດ່ລູກ ເອັມຮ້ອຍໃຫ້ລາວບ່າວແດ່ສາມອັນເດີ. ສາມອັນລວມກັບນ້ຳຕຸກໃຫຍ່ 15,000 ເນາະ ເປັນ 40. ກ້ອນຖົງໜຶ່ງ. ກ້ອນຖົງໜຶ່ງ 5,000. ໂອ້ ເປັນ 50 ແມ່ນບໍ່? ແມ່ນບໍ່ລູກ? ດຽວເດີ ໄປຈ່າຍເງິນເພິ່ນກ່ອນ. ນ້ຳຕຸກໃຫຍ່ 15,000 ເອັມຮ້ອຍສາມຂວດ ແລ້ວກະນ້ຳກ້ອນຖົງໜຶ່ງ ເປັນເທົ່າໃດ? ເປັນ 50 ບໍ່? ແມ່ນບໍ່? ອັນນີ້ຂວດ 10,000 ບໍ່? ໂດຍ ໂອເຄເນາະ. ໂອເຄ ຂອບໃຈເນາະ. ໃສສະ ອັນເຈົ້າຂອງຮ້ານເພິ່ນໄປໃສມື້ນີ້? ໄປນະມັດສະການ. ອໍ ເປັນລວມອັນນັ້ນມື້ນີ້ເນາະ ໄປລວມໂບດມື້ນີ້ແມ່ນບໍ່? ເພິ່ນເຂົ້າພະເຢຊູ. ເຈົ້າຄືບໍ່ເຂົ້າພະເຢຊູນຳເພິ່ນ? ບໍ່ຢາກເນາະ. ບໍ່ຕ້ອງຖືຫຍັງເນາະ ມັນຈັ່ງສະບາຍເນາະ. ຕະໂລະໄປໃສມື້ນີ້? ໄປເຮັດວຽກ. ເຮັດວຽກຄືເກົ່າ. ໂດຍ. ໂອ້ ມື້ວານນີ້ໄດ້ເທົ່າໃດມື້ວານນີ້? ບໍ່ຈັກນຳເພິ່ນ. ໄປເຮັດຫຍັງ? ລາວໄປເຮັດຫຍັງ? ໄປເຮັດ ປູກກ້ວຍ. ປູກກ້ວຍ. ພີ່ນ້ອງເອີຍເນາະ ກະແຕ່ລະມື້ກະທາງບ່າວຈັນມາຈ່າຍເງິນໃຫ້ເພິ່ນມື້ລະ 10 ມື້ລະ 20 ເນາະ. ມື້ນີ້ເພິ່ນເອົານ້ຳໃຫ້ເພິ່ນກິນເນາະ ມື້ນີ້ເອົານ້ຳຕຸກໃຫຍ່ ກະຄືຊິຢູ່ໄດ້ຫຼາຍມື້ເຕີບຢູ່ດອກ ພີ່ນ້ອງເອີຍເນາະ ນ້ຳເນາະ. ເຈົ້າເຮັດກິນຂອງເຈົ້າໂລດເດີ ອັນແກງໜໍ່ໄມ້ເດີ. ອັນນີ້ ນີ້ອ້າຍຊື້ມາໃຫ້ເພິ່ນແລ້ວນີ້ ລາບຊີ້ນເນາະ. ເຈົ້າອັນເຮັດກິນຂອງເຈົ້າໂລດ ດຽວອັນຊ່າງລະບ່າວຊື້ມາໃຫ້ແລ້ວມື້ນີ້ເດີເນາະ. ໃຫ້ລູກເດ້ຊະ ລູກນອນ. ໂອ້ຍ ບໍ່ແມ່ນໄຫ້ໄປຈັກຫັ້ນ. ຄືບໍ່ໄປເມືອປອກຢູ່ເຮືອນພຸ້ນ ລູກໄຫ້ເດ້. ໂອ້ ເພິ່ນໃສ່ຊຸດອັນນ່າ ເສື້ອອັນວ່າຈັນຊື້ມາໃຫ້ເນາະ. ເປັນນີ້ໃດ ອັນວ່າກິນຢາຄຸມແລ້ວເປັນນີ້ໃດ? ກິນເມັດໜຶ່ງ. ຮະ? ເມັດໜຶ່ງ. ກິນມື້ລະເມັດ. ໂດຍ. ໄດ້ຈັກມື້ແຫຼະ? ເຈົ້ານັບຢູ່ບໍ່? ໂດຍ. ໄດ້ຈັກເມັດແລ້ວເຈົ້າກິນ? ມັດ ແລ້ວກໍໄປເມັດໜຶ່ງ. ຫາແຄ່ເມັດໜຶ່ງ? ໂດຍ. ບໍ່ແມ່ນບໍ່? ເວົ້າວ່າກິນແຕ່ດົນນະ ບໍ່ແມ່ນບໍ່? ໄດ້ຈັກເມັດແລ້ວອັນກິນນີ້? ໄດ້ຈັກມື້ແລ້ວ ກິນນັ້ນຈັກມື້ແລ້ວ? ກິນຕະຫຼອດ. ກິນຕະຫຼອດຕັ້ງແຕ່ອັນອ້າຍເອົາໃຫ້ພຸ້ນເນາະ. ໂດຍ. ກິນແລ້ວເປັນຈັ່ງໃດໃນ ກິນເຂົ້າຫຼາຍຂຶ້ນບໍ່? ໂດຍ. ກິນເຂົ້າຫຼາຍ. ໂດຍ. ຫຼາຍ. ກິນເຂົ້າຫຼາຍບາດນີ້ ແລ້ວກັນ ບໍ່ມີແນວກິນຊ້ຳແລ້ວສະບາດນີ້ເນາະ. ຢ້ານແຕ່ເຂົ້າແລ້ວເບິດບາດນີ້ ກິນເຂົ້າເທົ່າໃດກໍບໍ່ອີ່ມແລ້ວວ່າພີ່ນ້ອງ ວ່າຊົນຊິອ້ວນເນາະ. ກິນໂລດແລ້ວພີ່ນ້ອງເອີຍເນາະ ກິນສ່ຳໃດເຈົ້າກໍອ້ວນ ເຈົ້າກໍງາມຂຶ້ນພີ່ນ້ອງເອີຍເນາະ ເພາະວ່າຢາຄຸມເນາະ. ເນາະ ແຕ່ວ່ານົມລູກຊິນັ້ນ ເອົາສົ່ງເອົາໃຫ້ເພິ່ນເດີ ນົມເດີ. ເອົາ ເມືອແກງໜໍ່ໄມ້ສູ່ເພິ່ນອັນກິນໂລດ. ດຽວອັນນີ້ໄປໃຫ້ຊ່າງກ່ອນເດີເນາະ. ໄປເບິ່ງກ່ອນ ໄປເບິ່ງຊ່າງເພິ່ນກ່ອນພີ່ນ້ອງເອີຍ ເພິ່ນເຮັດອີ່ຫຍັງຢູ່. ເອົາຖ້ວຍ. ຮະ? ເອົາຖ້ວຍ. ໄປເອົາຢູ່ ມາ ມາ ເອົາມາເນາະ ເອົາມາຢູ່. ມາເບິ່ງລູກແລ້ວ ອັນເອົາມາເດີ ເອົາຖ້ວຍກັບບ່ວງເດີ. ໄປພີ່ນ້ອງເອີຍເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ. ມື້ນີ້ກະບັນຍາກາດຕອນ 10 ໂມງເຊົ້າເນາະ ບ່າວຈັນເຂົ້າມາອັບເດດເບິ່ງຊ່າງເພິ່ນກ່ອນພີ່ນ້ອງເອີຍເນາະ. ໄປ ໂຕ ພີ່ນ້ອງເອີຍເນາະ ທາງນີ້ ຕັດພາບມາທາງພີ້ ຊ່າງເພິ່ນບາກເນາະ ບາກເສົາ ກຽນເສົາລຽບຮ້ອຍມື້ນີ້ພີ່ນ້ອງເອີຍ. ໂອ້ ເນາະ ເພິ່ນຕັດເພິ່ນບາກລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ງາມເນາະ ເສົາພີ່ນ້ອງເອີຍ ງາມ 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 ຍອມຮັບເລີຍເນາະ ຄ້າຍໆກັບເສົາປູນເລີຍ ເພາະວ່າເບິ່ງແລ້ວນີ້ເນາະ ເຮັດໝອກກົ້ນໂຕນຢູ່ພີ່ນ້ອງເອີຍເນາະ ດຳຄືລືຢູ່. ໂອ້ ເພິ່ນກຽນລຽບຮ້ອຍມື້ນີ້ພີ່ນ້ອງເອີຍເນາະ ບາກ ຂັ້ນຕອນບາກ ອັນນ່າ ໜ້າຊິເປັນມື້ອື່ນບໍ່ ເພິ່ນຊິອັນວ່າ ຂຶງແບບຂຶງແຜນເນາະ. ໂອ້ ຊ່າງ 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 ຢຸດກ່ອນ ຢຸດກ່ອນ. ໂອ້ຍ ພີ່ນ້ອງເອີຍເນາະ ຮຶບ ຜູ້ ປາໂທ້ ຄວັນກຸ້ມໂລດເພິ່ນ ເນາະ ເປືອກມັນເຂົ້າອັນ ກິ້ວເຂົ້າອັນຈັກແລ້ວພີ່ນ້ອງເອີຍ. ໂອ້ ທີ່ທໍ່ໄດ້ອັນວ່າຮົ່ມໄມ້ອັນນີ້ເນາະ ຄັນບໍ່ມີຮົ່ມນີ້ໂດດ ໂອ້ ພີ່ນ້ອງເອີຍ ລຳບາກເດ້ນີ້ ຮ້ອນເດ້ນີ້. ສະບາຍດີພໍ່ຊ່າງ. ສະບາຍດີ. ໂອ້ ສະບາຍດີເນາະ ກິນເຂົ້າແລ້ວມື້ນີ້? ກິນແລ້ວຄັບ ເຊົ້າ ຕອນເຊົ້າ. ຍັງຕອນທ່ຽງບາດນີ້. ໂດຍ. ໄດ້ຫຍັງກິນ ໄດ້ຫຍັງກິນມື້ນີ້? ຜູ້ ໂອ້ ມາແລ້ວຜູ້ ພີ່ນ້ອງ ພີ່ນ້ອງເອີຍ. ອໍ ທາງຕະໂລເພິ່ນມາແຕ່ຕັດຫຍ້າບໍ່? ເບິ່ງ ເບິ່ງ ເບິ່ງຫັ້ນພີ່ນ້ອງເອີຍເນາະ ຜູ້ ໂອ້ຍເນາະ ມາແຕ່ວານນີ້ບໍ່ເຫັນພີ່ນ້ອງເອີຍເນາະ. ມາແຕ່ໃສ ມາແຕ່ໃສ? ມາ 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 ຂຶ້ນມາພີ້ກ່ອນພີ່ນ້ອງເອີຍເນາະ. ອ້າໂທ້ ສະບາຍດີ ສະບາຍດີ. ໄປຕັດຫຍ້າຮັບຈ້າງ. ໂອ້ ເພິ່ນຈ້າງເທົ່າໃດ? ເພິ່ນຈ້າງເທົ່າໃດ? 600,000. 600,000. ໂດຍ. ເຮັດຜູ້ດຽວບໍ່? ໂດຍ. ໂອ້ ໂທ້ ສົ່ງແມ່ສັບ. ຮະ? ເຮົາເອົາເສື້ອອັນປານິນ. ນີ້ໃດເກາະ? 200,000 ເຮົາ. ອໍ ຂ້ອຍຈ່າຍແລ້ວແຕ່ວານນີ້ ກໍເລີຍເຮັດງານໄວ້ຊິຈ່າຍເຂົາ. ຈ່າຍເພິ່ນແລ້ວ ຈ່າຍໃຫ້ແລ້ວ. ບອກອ້າຍໃຫ້ຈ່າຍແຕ່ນຳວາດ. ບໍ່ເປັນຫຍັງ ອັນທັງເບິດທັງມວນນັ້ນ 360,000 ແລ້ວວ່າຈັນຈ່າຍໃຫ້ແດ່ເດີ. ທາງອັນອ້າຍຈ່າຍໃຫ້ແລ້ວເນາະ. ມາກິນເຂົ້າ ກິນເຂົ້ານຳເພິ່ນມາເນາະ. ກະບານ ອັນມາກິນເຂົ້ານຳເພິ່ນ. ລູກ ອັນ ມາເບິ່ງລູກບໍ່? ເອົາ ມາເບິ່ງລູກໄປເນາະ. ພໍດີລະໃຫ້ຊ່າງເພິ່ນພັກເບຣກເລີຍພີ່ນ້ອງເອີຍເນາະ. ນີ້ໆໆ ອັນ ຊື້ລາບຊີ້ນມາໃຫ້ສູ່ຊ່າງເພິ່ນກິນ. ນີ້ລາບຊີ້ນພີ່ນ້ອງ ຍັງກຳລັງຮ້ອນໆເລີຍນີ້ເນາະ. ເອົາ ອັນ ອ້າຍເອົາລາບດິບໄດ້ມາໃຫ້ພໍ່ຊ່າງກິນໄດ້ຢູ່ບໍ່ພໍ່ຊ່າງ? ເຮົາບອກ ໄດ້ ໄດ້ ຂ້ອຍບອກແລ້ວແມ່ສັນວ່າຢ່າບອກເດີ ບ່າວຈັນ ເຮົາເອົາ 200,000 ເດີ ເຮົາຈ່າຍເອງ. ເອົາເງິນໄດ້ຊິໄປເຮັດວຽກມາໃຊ້ເພິ່ນ. ໂອ້ຍ ພີ່ນ້ອງເອີຍນະ ເພິ່ນລວມເບິດເລີຍເນາະ ບໍ່ເປັນຫຍັງ ຈ່າຍໃຫ້ແລ້ວພີ່ນ້ອງເອີຍ. ໂອ້ ມາເບິ່ງໝ່ອງອັນພັກໝ່ອງເຊົາເພິ່ນກ່ອນພີ່ນ້ອງເອີຍເນາະ ພີ່. ໂອ້ ຮົກຂະໜາດເນາະ. ປາດ ອາບນ້ຳກ່ອນ. ໄປຫາອາບນ້ຳແລ້ວຈັ່ງມາກິນເຂົ້ານຳເພິ່ນເດີ. ໂອ້ ມີແຕ່ມົດ ເຫັນບໍ່ພີ່ນ້ອງ ມັນ ເນາະ. ອັນນີ້ເຄື່ອງຢູ່ຂອງກິນຊ່າງເພິ່ນນີ້ພີ່ນ້ອງເນາະ ເພິ່ນ ມັນບໍ່ມີໝ່ອງນັ້ນ ບໍ່ມີໝ່ອງນັ່ງຫຼິ້ນເນາະ ເພິ່ນກໍເລີຍອັນວ່າມາກົບໄມ້ສາຍໄມ້ຢູ່ນີ້ ເພາະວ່າມັນເຢັນເນາະ. ເຂົ້າພໍ່ຊ່າງເພິ່ນເອົາມາເອງພີ່ນ້ອງເອີຍ. ອັນນີ້ທາງນ້ອງບົວບານເພິ່ນເອົາຖ້ວຍມາໃຫ້ເນາະ ເອົາໄວ້ກິນ. ຍັງບໍ່ຮອດເວລາກິນເຂົ້າເນາະຊ່າງເນາະ. ໂດຍ. ອີກຈັກໜ່ອຍ ກະ 10 ໂມງເຊົ້າແລ້ວວ່າພີ່ນ້ອງເອີຍ. ໂທ້ ສະເຕັບໄມ້ທີ່ອັນບ່າວຈັນສັ່ງມານີ້ ຄາດວ່າພໍຢູ່ບໍ່ພໍ່ຊ່າງ? ສາແບບປະສົບການ ຄືຊິພໍຢູ່. ພໍຢູ່ເນາະ. ໂດຍ. ໄມ້ 48 ກະຄືຊິພໍຢູ່ ເພາະວ່າ 40 ບ່າວຈັນສັ່ງມາ 50 ແຕ່ວ່າເພິ່ນເອົາຂຶ້ນບໍ່ເບິດເນາະ ເລີຍໄດ້ມາແຕ່ 43 ໂຕ. 43 ໂຕ 48 ນີ້ ເພື່ອເຮັດອັນໄມ້ພະນົງພະນັກ ມັນກະອາດຈະພໍເນາະ ເພາະວ່າ ຂາວຢູ່ເທິງກໍບໍ່ຫຼາຍດອກ. ແມ່ນ. ຂາວມັນແຫຼະຢູ່ເທິງ. ແນວ ແລ້ວກໍມີແຕ່ໄມ້ເສັ້ນບັດນີ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ມື້ນີ້ອັນພໍ່ຊ່າງເພິ່ນ ອັນນັ້ນຮຽບຮ້ອຍແລ້ວເນາະ ອັນພໍ່ຊ່າງຂໍ ອັນລົງມາທາງນີ້ໜ້ອຍໜຶ່ງໄດ້ບໍ່? ໄດ້. ເນາະ ລົງໄປເບິ່ງແດ່ພີ່ນ້ອງ ຄວາມລັບ ຢາກ ອັນພໍ່ຊ່າງເຮັດລະດັບຄວາມສູງຄວາມຕ່ຳສ່ຳໃດນະພີ່ນ້ອງເອີຍເນາະ. ມາເບິ່ງກ່ອນ. ມີແຕ່ອັນ FC ປ້າລຸງເພິ່ນຄອມເມັນມາຢູ່ພີ່ນ້ອງເອີຍເນາະ. ໂອ້ ພໍ່ຊ່າງເພິ່ນເບິ່ງຊົງຄືຊິໃຈດີຢູ່ວ່າຊັ້ນເນາະ. ໂດຍ. ມີຫຍັງກະຖາມໄດ້ເນາະພໍ່ຊ່າງເນາະ. ຄືຈະເວົ້າວ່າ 2 ແມັດແມ່ນບໍ່? ເພິ່ນກະແທກ 2 ແມັດຄ່ານີ້. ໂດຍ. ຕົວນີ້ກັບຕົວນີ້. ໂດຍ. 2 ແມັດ. ບັດນີ້ຄ່ານີ້ລົງໄປຫາຕີນມັນ ຫາຕົວນັ້ນກໍມັນເຂົ້າ 2 ແມັດ 10. ປະມານ 2 ແມັດ 10. ໂດຍ. ເນາະ ປະມານຢື້ເຖິງເນາະ. ຢື້ເຖິງຢູ່. ປະມານອັນນ່າ ອັນ ເຈົ້າເວົ້າວ່າເພື່ອຊິເທເດ້. ຂ້ອຍຊິເອົາຄ່ານີ້ ບັດໝູ່ມັນບໍ່ເຖິງກັນ. ແລ້ວຂ້ອຍເອົາຫຼຸດອີກໜ້ອຍໜຶ່ງ. ໂດຍ. ຍັງແມັດປາຍ ແມັດ 6 ຕົວນີ້ ປະມານແມັດ 6 ເຮັດເອົາຂຶ້ນຊີ້ຢູ່ ພໍ່ຊ່າງເອົາຂຶ້ນຊີ້ເບິ່ງຢູ່. ພໍດີກັບຕົວນີ້ມັນເປັນ ຕົວນີ້ 40 ແມ່ນບໍ່? ໂດຍ. ມັນກໍຂຶ້ນໄປຈົນຢູ່ບໍ່ເຖິງພຸ້ນແຫຼະ. ໂອ້ ພຸ້ນແຫຼະເນາະ. ບໍ່ເຖິງໜ້ອຍໜຶ່ງ. ຍັງປະມານເຢັກໜ້ອຍໜຶ່ງ. ແມ່ນ. ພໍດີລະ ພໍດີເພື່ອເພິ່ນເທພື້ນຂຶ້ນອີກ. ໂດຍ ໂດຍ. ເນາະ. ຄາດວ່າມື້ໃດຊິຄຶງ? ຕອນແລງນີ້ແຫຼະ. ໂອ້ ຕອນແລງນີ້ແມ່ນເອົາຢາຍເສົາເນາະ ມື້ແລງເນາະ. ຢາຍເສົາ ໂດຍປະກອບຕົວນີ້ ແລ້ວກໍຢາຍເສົາຊຸດນີ້. ນີ້ກໍປະກອບໃຫ້ມັນໃຫ້ໄດ້ຕອນແລງ. ໂອ້ ຕ້ອງໄດ້ປະກອບມື້ແລງເນາະ. ໂດຍ ປະກອບເປັນຊິ້ນເປັນຊິ້ນໄວ້ແລ້ວ ຈັ່ງຍໍຂຶ້ນເປັນປ່ຽງເປັນປ່ຽງເນາະ. ແມ່ນ. ພໍ່ຊ່າງເຄີຍຍໍເຮືອນນີ້ໃຊ້ຄົນປະມານຈັກຄົນແຕ່ເກົ່າ? 10 ຄົນກໍໄດ້ ແບບເສົາຊ່ຳນີ້. ເຮົາບໍ່ໄດ້ ມັນບໍ່ໄດ້ປ່ຽງໃຫຍ່ເນາະ. ໂດຍ ແຕ່ວ່າແບບຄົນແຖວບ້ານນີ້ເຄີຍ ກໍເຂົາເຄີຍຫວ່ານກັນໝົດ. ຊ່ຳໃດມີໝູ່ຄູ່ກໍເອົາຊ່ຳນັ້ນ. ຜູ້ໃດເຄີຍບອກມັນໄປຍໍ ໂດມັນໄປຍໍຊ່ອຍເຂົາ ເຂົາກໍມັນ ຕ້ອງມາຍໍຊ່ອຍລາວເນາະ. ໂດຍ ໂດຍ. ມີຫຍັງກໍກິນນຳກັນເນາະ. ໂດຍ. ຈັ່ງວ່າເດີພີ່ນ້ອງເອີຍເນາະ ບາດນີ້ກະດຽວຫາມື້ຫາວັນ ດຽວຊິໃຫ້ແມ່ຜູ້ທີ່ເພິ່ນເຮັດເຮືອນນີ້ແຫຼະເນາະ. ໂດຍ. ເປັນເຈົ້າພາບນີ້ແຫຼະພີ່ນ້ອງ ໃຫ້ເພິ່ນຫາມື້ໃຫ້ ແລະກັນມື້ງາມເນາະ ຊິໃຫ້ຍໍມື້ໃດເດ້ພີ່ນ້ອງເອີຍ ເບິ່ງຄວາມເປັນຈິງຂອງພໍ່ຊ່າງນຳເນາະ. ຖ້າພໍ່ຊ່າງເພິ່ນຂຶງ ເພິ່ນປະກອບອີ່ຫຍັງຮຽບຮ້ອຍກະ ວັນອາທິດນີ້ໄດ້ບໍ່ພໍ່ຊ່າງເນາະ? ຄາດວ່າ ວັນອາທິດ ມື້ອື່ນ ມື້ອື່ນບໍ່ທັນເນາະ ມື້ອື່ນເນາະ. ມື້ອື່ນຍັງບໍ່ທັນ ເນາະ. ໂອເຄ ເອົາເປັນແບບຕາມສະດວກຂອງພໍ່ຊ່າງເລີຍກໍໄດ້ ເອົາແບບວ່າປະກອບຄົບອີ່ຫຍັງຮຽບຮ້ອຍແລ້ວກໍເອົາເນາະ ມື້ໃດກໍແມ່ນວ່າຫາກັນເນາະ. ໂດຍ. ເອົາ ພີ່ນ້ອງ ໃຜກໍລຸ້ນເບິ່ງຢູ່ ໃຜກໍວ່າ ໂອ້ ເນາະ ງາມຄັກວ່າຊັ້ນ ອັນນ່າ ເສົານີ້ວ່າຊັ້ນ ພີ່ນ້ອງເອີຍເນາະ. ຊື່ອຽດດຽດໃຫ້ກວ່າເສົາປູນວ່າຊັ້ນ ພີ່ນ້ອງເອີຍເນາະ. ງາມຢູ່ ໂດຍ. ຄັກຢູ່ເນາະ ພໍ່ຊ່າງເນາະ ໄມ້ເນາະ ເປັນໄມ້ເນື້ອແຂງຄັກຢູ່. ແຂງ ແຂງ. ອັນນີ້ ມັນຍັງບໍ່ແຂງ ມັນຍັງບໍ່ທັນແຫ້ງ ແຂງ. ພໍ່ຊ່າງ ອັນ ຊິເອົາເປັນບະລ່ອງເດີ. ໂດຍ. ເອົາເປັນບະລ່ອງເອົາ. ໂດຍ ໂດຍ ໂດຍ. ທັງເທິງທັງລຸ່ມເນາະ. ບະລ່ອງໃຫ້ງ່າຍແລ້ວ. ມັນຈັ່ງບໍ່ໄດ້ຕອກ ຕະປູນຳ ຕະປູນຳ ໃຫ້ມັນຕີງເດ້. ໂດຍ. ບະລ່ອງນຳ. ເປັນຈັກໂຕກໍ ບະລ່ອງທັງເທິງທັງລຸ່ມ ທັງລຸ່ມຫົກ ສອງ ຫົກ 12 12 ໂຕເນາະ. ໂດຍ. ຄວາມຍາວ ຄວາມຍາວຄັບ ເອົາ 18 ກໍພໍ. ຄວາມຍາວ 18 ເນາະ 18 ເຊັນເນາະ. ບະລ່ອງ 18 ມາ. ໂດຍ 12 ໂຕ ພີ່ນ້ອງ ດຽວຊິຊື້ມາໃຫ້ພໍ່ຊ່າງເພິ່ນອີກ ເພາະວ່າມັນຊິໄດ້ງ່າຍ ມັນຕອກເຫຼັກຕະປູ ຢ້ານມັນຖອນໄປເລີຍ ເຫຼັກຕະປູນຳ ແລ້ວກະບະລ່ອງນຳເນາະ. ເອົາ ພໍ່ຊ່າງເຮັດຂັ້ນຕອນນີ້ມື້ ນີ້ ເອົາຄັນນີ້ເນາະ ຄັນນີ້ເປັນເນາະ. ແມ່ນໆໆ. ເອົາເປັນອັນນັ້ນມັນໂລດ ຕົວນີ້ເອົາເສົາ ຕົວນີ້ເປັນເສົາ ເສົາຂ້າງນີ້ເລີຍ. ໄປ ຫຍັບມາອີກໜ້ອຍໜຶ່ງກໍໄດ້ນີ້ ພໍ່ຊ່າງ ນີ້ໆໆ ເນາະ ປະມານໝ່ອງນີ້ແຫຼະນີ້. ໄມ້ນີ້ເນາະ. ແມ່ນໆ ປຶບ ທາງນັ້ນໃຫ້ມັນຊິດທາງນັ້ນໄວ້ໜ້ອຍໜຶ່ງ ປະມານວ່າທາງນີ້ກະເພື່ອນ້ຳເຊາະນ້ຳຫຍັງລາວນີ້ແຫຼະເນາະ ປະມານພີ້ເນາະ. ໂດຍ. ອັນນີ້ກະຊິເປັນຫາງດິນຕົກລົງໄປ ເພື່ອໃຫ້ລາວຍ່າງອ້ອມເຮືອນອ້ອມຫຍັງໄດ້ເລັກນ້ອຍ. ກະໝ່ອງນີ້ແຫຼະເປັນຕົວເຮືອນນີ້ພີ່ນ້ອງເອີຍເນາະ. ພຸ້ນກະອະນາຄົດເປັນຫ້ອງນົງຫ້ອງນ້ຳໄປບາດນີ້ເນາະ ເຮືອນຄົງເຮືອນຄົວເກາະໄປພຸ້ນ. ດຽວຊ່ວງບ່າຍຊ່ວງແລງ ດຽວຊິວ່າຈັນຊິມາເບິ່ງພໍ່ຊ່າງເພິ່ນຂຶງແບບເນາະ. ໂດຍ. ປະມານສອງທິດແລ້ວວ່າພີ່ນ້ອງເອີຍເນາະ. ເອົາ ໄດ້ແລ້ວ ປະເຂົ້າຮົ່ມພໍ່ຊ່າງປະເນາະ. ໂອ້ ຮ້ອນພີ່ນ້ອງເອີຍ. ຮ້ອນ. ບໍ່ມີຕົ້ນໄມ້ເລີຍເນາະ. ໂອ້ ເຮືອນເຮົານີ້ແດດເດີນີ້ພີ່ນ້ອງເອີຍ. ໂຕ ໄມ້ ເພິ່ນຊິເຮັດແບບແຕກຕ່າງກັບໝູ່ຢູ່ໜ້ອຍໜຶ່ງ ເພາະວ່າພໍ່ຊ່າງວ່າແປ້ນປູນີ້ຊິປູກ່ອນຈັ່ງກົບ ລາວວ່າພີ່ນ້ອງເອີຍເນາະ. ດຽວລອງເບິ່ງ ລອງເບິ່ງ ສູດໃໝ່ ສ້າງໃໝ່ ຊິງົດຊິງາມສ່ຳໃດ ດຽວຕິດຕາມເນາະ. ຕົ້ນໄມ້ກໍຄືເພິ່ງພາອາໄສໄດ້ເດ້ພີ່ນ້ອງເອີຍເນາະ. ຂາດຕົ້ນໄມ້ນີ້ກໍຢູ່ບໍ່ໄດ້ຄືກັນເດ້ ເຮົາກໍໄດ້. ອາກາດດີພີ່ນ້ອງເອີຍມື້ນີ້ເນາະ. ຍັງເຫຼືອແຕ່ສ່ຳນີ້ເນາະ ໄມ້ທີ່ຈະຕ້ອງກົບ ກໍເລັກໆນ້ອຍໆ. ຊ່ວງຄ່ຳຊ່ວງບ່າຍຊ່າງເພິ່ນຊິຂຶງແບບບາດນີ້ພີ່ນ້ອງເອີຍ. ກິນເຂົ້າກັບຫຍັງເຊົ້ານີ້ພໍ່ຊ່າງ? ກິນເຂົ້າກັບໝົກໜໍ່ໄມ້ກັບໝົກປາ. ໂອ້ ຊື້ລາບຊີ້ນມາໃຫ້ມື້ນີ້ພີ່ນ້ອງ ສອງຊຸດ ຄືຊິພໍຢູ່ເນາະ. ເອົາ ປ່ຽນອັນນ່າ ລ້ຽງອັນນ່າ ອາຫານແມ່ທ້ອງນັ້ນໜ້ອຍໜຶ່ງມື້ນີ້ພີ່ນ້ອງ. ເອີຍ ເອົາ ຕົວໃດມັນຕິດໝອກຕິດຫຍັງກະເອົາໄວ້ເຮັດໄມ້ຜະນົງຜະໜັກມັນກະໄດ້ ພໍ່ຊ່າງເອີຍເນາະ. ລົມເຢັນໆ ພີ່ນ້ອງເອີຍເນາະ ກະແດດຢູ່ ແຕ່ວ່າລົມເຢັນເນາະມື້ນີ້. ຜູ້ ສະເດັງເບິດເລີຍ. ອັນນີ້ເພິ່ນຄືບໍ່ປູກເນາະ ມັນເນາະ ສວນນັ້ນໃຜເກາະອັນນີ້. ນີ້ບໍ່? ກວ້າງເຕີບເດ້ນີ້ ປູກມັນຫຼາຍເຕີບເດ້ນີ້. ຮະ? ຕະໂລະວ່າຊິປູກວ່າ ຕະໂລະວ່າຊິປູກບໍ່ນີ້? ໂດຍ ມັນເວົ້າແລ້ວກັບ ສວນເຂົາ. ແບບວ່າປູກອັນ ຢືມສວນເພິ່ນ. ແມ່ນ ຢືມປູກ. ເຮັດແບບນີ້. ລຸ້ນກັນພີ່ນ້ອງເອີຍເນາະ ສູດ ປາຍມັນບໍ່ປາຍ. ເພິ່ນກົບໄມ້ໃຫ້ມັນເຂົ້າກັນພີ່ນ້ອງເນາະ ໃຫ້ມັນໄດ້ແບບ ເພາະວ່າມັນອຽງອຽງ ມັນ ເນາະ ພີ່ນ້ອງເນາະ ແຕ່ເຊົ້າບໍ່ໄດ້ກິນເຂົ້າ. ແລ້ວ ແລ້ວລະບໍ່? ຍັງ ຍັງຢູ່. ແລະຊ່ວງບ່າຍຊ່ວງຄ່ຳແລ້ວຊິໄປອີກຊິບໍ່? ໄປແລ້ວ ງານ ເຮັດງານ. ເອົາຈົນມັນແລ້ວພຸ້ນແຫຼະເນາະ. ໂດຍ ຄັນບໍ່ແລ້ວແມ່ນບໍ່ໄດ້ 600,000. ໂດຍ ຈັກມື້ແລ້ວໄປນີ້? ຫາກະມື້ວານນີ້ໄປ ມື້ວານນີ້. ອໍ ກວ້າງບໍ່? ເພິ່ນຈ້າງກວ້າງບໍ່? ປະມານຈັກໄຮ່? ບໍ່ຮອດເຮັກຕາ. ແຕ່ວ່າຮົກຍາວສ່ຳນີ້. ອໍ ມັນກວ້າງ ມັນຮົກ ມັນເປັນຊີ້ບໍ່? ໂດຍ ຕົ້ນໄມ້ນະ. ຕົ້ນໄມ້. ໂທ້ ສວນມັນບໍ່? ໂດຍ ພີ່ນ້ອງເອີຍເນາະ ໃຫ້ເຂົາປູກມັນ. 600,000 ກໍປະມານ 900 ບາດເນາະ. ສອງມື້ແລ້ວຍັງບໍ່ແລ້ວຢູ່ລາວວ່າ ພີ່ນ້ອງເອີຍ. ຊື້ໃຫ້ເຂົາ 1 ບາດ. ເນາະ ແຕ່ວ່າຈ່າຍ ອັນ ອ້າຍຈ່າຍໃຫ້ເບິດແລ້ວເນາະ. ໂດຍ ເພິ່ນພໍດີໄປຖາມທາງຮ້ານເພິ່ນມື້ວານວ່າ ທາງຕະໂລະມາເອົາມີຫຍັງແດ່ວະເນາະ ເພິ່ນກໍວ່າມີເງິນ 200,000 ນຳແດ່ ແລ້ວກໍນ້ຳວົງນ້ຳຫວານວ່າຊັ້ນເນາະ. ບໍ່ເປັນຫຍັງດອກ ອັນແມ່ ເງິນແມ່ເພິ່ນນັ້ນແຫຼະເນາະ ຈ່າຍໃຫ້ຮຽບຮ້ອຍແລ້ວເດີ. ມີແຕ່ຫາກິນເຂົ້າ ແລ້ວຈັ່ງໄປຕໍ່ເນາະ. ໃຫ້ຊ່າງເພິ່ນປະກອບ ເພິ່ນວ່າມື້ແລງນີ້ເພິ່ນຊິຄຶງຊິຫຍັງໄວ້ ປະມານມື້ສອງມື້. ອ້າຍກັບສາຍໄຟນີ້ເຂົາວ່າບໍ່ເອົາເງິນ. ຮະ? ລາວວ່າບໍ່ເອົາເງິນ. ເອົ້າ ອັນເຈົ້າຂອງອັນໄຟນີ້. ໂດຍ. ໂອ້ ເນາະ ຄັບ ພຸ້ນແຫຼະ ອັນພຸ້ນແຫຼະ ບັດແລ້ວເຮືອນແລ້ວຊານ ດຽວຈັ່ງແບບຊ່ອຍຄ່າໄຟເພິ່ນເນາະ ບໍ່ເປັນຫຍັງເນາະ ເກງໃຈເພິ່ນແດ່ເວົ້າ. ດຽວຊິອັນຊ່ອຍໃຫ້ເພິ່ນດອກ ພີ່ນ້ອງເອີຍເນາະ ຈັກ 4-5 ແສນ. ໂອ້ ໄຟມັນບໍ່ແມ່ນຖືກໆເດ້ ເພື່ອເຮັດເຮືອນແລ້ວເບິດຫຼາຍເດ້ເນາະ. ໃຫ້ກໍບໍ່ເອົາດອກ ເຮັດບໍ່ຮອດເດືອນນີ້ແຫຼະ. ຕາມໃຈ ເນາະ ຊ່ອຍກັນລາວວ່າຕິ. ໂດຍ. ໃຈດີແທ້ພີ່ນ້ອງເອີຍເນາະ ທາງໝູ່ຂອງຕະໂລະເພິ່ນ ຜູ້ທີ່ຊ່ອຍໃຫ້ນ້ອງເພິ່ນຢືມເງິນຢືມຄຳ ເອົາອ້າຍເຂົ້າກົກຄາງຕອນນັ້ນແຫຼະພີ່ນ້ອງເອີຍເນາະ. ກໍຖືວ່າ ໂອ້ຍ ລາວໃຈດີເນາະ ມີຫຍັງຊ່ອຍເພິ່ນເດີ ເດີ. ໂດຍ. ເນາະ ເຖິງເພິ່ນຊິບໍ່ເອົາ ເຮົາກໍຊ່ອຍເພິ່ນແລ້ວເຮີ້ຍ ພີ່ນ້ອງເອີຍເນາະ. ໄປຊະ ໄປກິນເຂົ້າ ເອົາບ່ວງກ່ອນ. ຫາກິນເຂົ້າໄວໆໆ. ໂອ້ ພີ່ນ້ອງ ຈ່ອຍຜອມໝົດເລີຍເນາະ. ໄປຕັດອັນນ່າ ຫຍ້າ ພີ່ນ້ອງເອີຍເນາະ. ຢາກຊ່ອຍແມ່ເພິ່ນວ່າຊັ້ນເນາະ ເກງໃຈແມ່ເພິ່ນ ພີ່ນ້ອງເອີຍ. ອາກາດດີພີ່ນ້ອງເອີຍເນາະ ລົມເຢັນໆ ແດດຢູ່ແຕ່ວ່າລົມເນາະ ອາກາດສົດຊື່ນ ສົດຊື່ນພີ່ນ້ອງເອີຍ. ນີ້ ທຳມະຊາດ ທຳມະຊາດເດີພີ່ນ້ອງເດີເນາະ ມີແຕ່ພູຜາປ່າໄມ້ທັງນັ້ນເລີຍ. ທາງຫຼັງພຸ້ນກໍເປັນພູເນາະ ວິວງາມຢູ່. ນ້ອງເພິ່ນຫິວເຂົ້າພີ່ນ້ອງເອີຍເນາະ ມາແຕ່ເຮັດວຽກຕັດຫຍ້າຍັງບໍ່ແລ້ວຢູ່ວ່າຊັ້ນເນາະ. ຊ່ວງກິນເຂົ້າແລ້ວກໍຊິໄປຍາວຕໍ່ອີກເດ້ນີ້ເນາະ. ໂອ້ ເມົາຜູ້ດຽວເລີຍບໍ່? ບໍ່ມີໝູ່ຊ່ອຍບໍ່? ບໍ່ມີ. ກັບໝູ່ຍາກ ເນາະ ມັນນິ່ງກັນເນາະ. ໂດຍ. ເຮັດຜູ້ດຽວແຄ່ນີ້ມັນແລ້ວໄວແລ້ວຊ້າ ເຮົາກໍໄດ້ຜູ້ດຽວເຮົາພີ່ນ້ອງເອີຍເນາະ. ມາເດີ ກິນເຂົ້າເດີ. ເອົາ ກິນ ກິນ ກິນ. ຊື້ລາບຊີ້ນມາໃຫ້ເພິ່ນມື້ນີ້ພີ່ນ້ອງເອີຍເນາະ. ຕໍ່ຫິວເຂົ້າຈົນສັ່ນລາວກໍໄດ້ເນາະ. ມີແຕ່ວ່ານີ້ແຫຼະ ພໍ່ຊ່າງເພິ່ນປະກອບອີ່ຫຍັງຄົບຮຽບຮ້ອຍແລ້ວກໍ ພໍ່ຊ່າງເພິ່ນວ່າປະມານຈັກ 10 ຄົນກໍໄດ້ຢູ່ວ່າຊັ້ນເນາະ ຍໍເຮືອນເຈົ້ານີ້ ເພາະວ່າຊິໄດ້ຫາມື້ຫາວັນໃຫ້ພີ່ນ້ອງເອີຍເນາະ. ຈັກຊິຖືກມື້ໃດເນາະ ໃຫ້ຊ່າງເພິ່ນອັນນັ້ນກ່ອນ ໃຫ້ຊ່າງເພິ່ນປະກອບຫາໃຫ້ແລ້ວກ່ອນເນາະ. ດຽວຊິຖາມທາງແມ່ເພິ່ນອີກວ່າແມ່ເພິ່ນຊິເອົາມື້ໃດວ່າຊັ້ນ ພີ່ນ້ອງເອີຍເນາະ. ເປັນມື້ສັນມັນດີ ມື້ດີມັນງາມ. ຫາຄູ່ຫາຄົນກໍ ເຮົາກໍຕ້ອງມີແນວກິນແດ່ນ້ອງເນາະ ຕ້ອງມີແນວ ມີໄກ່ ມີແນວໃຫ້ເພິ່ນກິນນັ້ນແຫຼະພີ່ນ້ອງເອີຍເນາະ. ເປັນລາບຊີ້ນບໍ່ ມີໝູບໍ່ ມີປາບໍ່ແຫຼະ ແຕ່ເກົ່າ ກໍຄືຊິບໍ່ຫຼາຍປານໃດດອກ ເພາະວ່າເອົາປະມານຈັກ 10 ຄົນເນາະ ເພາະວ່າເອົາມາເພີ່ມກັບຊ່າງນີ້ ສາມສີ່ເຈົ້າ ກະປະມານອີກຫ້າຫົກຄົນກໍໄດ້ແລ້ວພີ່ນ້ອງເອີຍ. ເອົາ ດຽວຈັ່ງລົມກັນອີກໂຕເລື່ອງອັນວ່ານັ້ນເນາະ ເລື່ອງຍໍເຮືອນຍໍຊານ ເພາະວ່າເຮືອນລາວມັນເປັນປ່ຽງບໍ່ໄດ້ໃຫຍ່ພີ່ນ້ອງເອີຍ ເປັນປ່ຽງລະສອງຕົ້ນເນາະ ຍໍບໍ່ໜັກປານໃດ. ເອົາມາເພີ່ມຊ່າງອີກຈັກປະມານສີ່ຫ້າຄົນໜຶ່ງກໍໄດ້ລະ ໝູ່ເຈົ້າ. ຈັບເສົາກໍມີແຕ່ສີ່ຄົນ ຂ້າງລະສີ່ກັບແປດ ຈັບໄມ້ຈ້າຍອີກສອງຄົນ ປະມານ 10 ເນາະ ປະ ະມານ 10 ຄົນ ມາເພີ່ມ ລວມທັງເຈົ້າທັງຊ່າງ ປະມານ 10 ຄົນກໍໄດ້ແລ້ວພີ່ນ້ອງເອີຍ. ຍໍເຮືອນ ໂອ້ ບັດພໍຍໍອີ່ຫຼີແລ້ວຫັ້ນ ປາໂທ້ ໜັກພໍແລ້ວໄດ໋ຫັ້ນພີ່ນ້ອງເອີຍ. ຊາເຫັນຍໍແຕ່ເກົ່າເນາະ ວ່າຊົງຊິເບົາ ບັດຍໍແລ້ວກໍ ປາໂທ້ ບັກໃຫຍ່ເອີງເຕີງ. ເອົາ ຈັ່ງຊັ້ນອ້າຍເດີນທາງໄປທາງອື່ນຕໍ່ກ່ອນ ດຽວຊິວົນເຂົ້າມາໃໝ່ອີກເດີ ເນາະ. ຊ່ວງອັນນ່າຊ່າງເພິ່ນຂຶງ ດຽວຊິພາພີ່ພານ້ອງມາເບິ່ງເພິ່ນຂຶງແບບ ພີ່ນ້ອງເອີຍເນາະ. ຊ່ວງແດດອ່ອນຈັກໜ້ອຍ ຊ່ວງບ່າຍວ່າຊັ້ນຊະ. ຊ່ວງນີ້ມັນແດດຢູ່ ພໍດີອັນຊ່າງເພິ່ນເປັນລົມ ພໍຊ່າງກໍເນາະ ຕ້ອງອາໄສຮົ່ມຕົ້ນບ່ານີ້ກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ປ້າ ຮົ່ມຄັກຢູ່. ອັນນີ້ເດີ່ນໃຜສະນ້ອງອັນນີ້ເນາະ ເພິ່ນຄືບໍ່ປູກອັນນັ້ນເນາະ? ລາວມອບໃຫ້ຂ້ອຍແລ້ວປູກ. ປີນີ້ບໍ່? ໂດຍ. ໂອ້ ເຈົ້າຊິໄປປູກຕອນໃດແຖວນີ້? ເພິ່ນຊິກົນໄດ້ເດ້ນີ້. ແລ້ວເຮືອນກ່ອນຈຶ່ງປູກ ໄປເຮືອນເລີຍ. ຄຳປູກນີ້ເຮົາກໍຕ້ອງຈ້າງລົດມາພອດອີກເດ້ນີ້ເນາະ ແມ່ນບໍ່? ຄັນບໍ່ມີເງິນກໍປູກແບບນີ້ແຫຼະ. ປູກເລີຍ. ໂດຍ. ມັນກໍບໍ່ງາມແລ້ວເວົ້າເນາະ ມັນຕ້ອງມີຄູມີຫຍັງມັນຄັກແນ່ເດ້ພີ່ນ້ອງເອີຍ. ສຸດຮອດພຸ້ນບໍ່? ຮອດເຮືອນພຸ້ນບໍ່? ແມ່ນລະ. ດິນໃຜກໍ? ດິນໃນບ້ານບໍ່? ດິນຄູ. ດິນຄູ. ໂດຍ. ຄູສອນ. ເອົາ ຈັ່ງຊັ້ນອ້າຍເດີນທາງໄປທາງອື່ນກ່ອນເດີຊະເດີ. ໂດຍ. ເອົາ ກິນເຂົ້າຊະເນາະ. ດຽວຊິວົນມາໃໝ່ຊ່ວງຄ່ຳເນາະ. ມາບັດນີ້ຄືຊິບໍ່ພໍ້ດອກເຈົ້າເນາະ ໄປຄ່ຳພຸ້ນແຫຼະຊິມາບັດນີ້ເນາະ. ໂດຍ. ແລ້ວຢູ່ບໍ່ມື້ນີ້ ກະແລ້ວບໍ່? ຍັງເລີຍ. ໂອ້ ບໍ່ແມ່ນໄດ້ເງິນງ່າຍປານໃດເດ້ຊະນີ້ເນາະ. ຍັງໄດ້ສາມມື້. ປາໂທ້ ກວ້າງແທ້ພີ່ນ້ອງເອີຍເນາະ. ມັນບໍ່ໄດ້ກວ້າງ ແຕ່ວ່າ ໄດ້ ແຕ່ວ່າຕົ້ນໄມ້ໃຫຍ່ ຍາກ. 600,000 ເຮັດສີ່ຫ້າມື້ເນາະ ມັນກໍ ចាស់អូនចាស់ ពេលណាចុះពុក. ເພິ່ນຈ້າງ 600,000 ພີ່ນ້ອງເອີຍເນາະ ຫາກໍເຮັດໄດ້ສອງມື້ແລ້ວເນາະ. ໂດຍ. ສອງມື້ນີ້ອີກ ຖືກມື້ລະແສນນະ ເວົ້າງ່າຍເນາະ. ຫ້າມື້ຫົກມື້ພີ່ນ້ອງເອີຍ ເພື່ອຊິໄດ້ເງິນເພິ່ນ ບໍ່ແມ່ນຂອງງ່າຍເດີເນາະ. ເອົາ ຈັ່ງໃດກໍສູ້ໆເນາະ ເພາະວ່ານ້ອງເພິ່ນຢາກອັນນ່າ ຊ່ອຍທາງແມ່ເພິ່ນນຳແດ່ເນາະ. ເອົາເງິນແມ່ເພິ່ນຊື້ແນວຢູ່ແນວກິນຫຼາຍ ກໍນ້ອງເພິ່ນເກງໃຈວ່າຊັ້ນພີ່ນ້ອງເອີຍ ຫາວຽກເຮັດຊ່ອຍ ພໍໄດ້ຊ່ອຍເພິ່ນເນາະ. ເອົາ ສາ ຕັ້ງມຸກຕັ້ງໃຈເດີຊະເດີນ້ອງເດີ. ໄປທາງອື່ນກ່ອນເນາະ. ເອົາ ສະບາຍດີ. ເອົາ ກິນ ກິນ ກິນເນາະ ກິນເລີຍ ເອົາເລີຍເນາະ. ໃຫ້ພໍ່ຊ່າງເພິ່ນເບິ່ງແບບ ສົ່ງແບບໃຫ້ອັນພໍ່ຊ່າງເພິ່ນເບິ່ງເນາະ. ກະເພິ່ນເບິ່ງແປັບໜຶ່ງກໍໄດ້ດອກພີ່ນ້ອງເອີຍ ຊ່າງເພິ່ນສີມືຢູ່ແລ້ວເນາະ. ໂດຍ. ງາມຢູ່ເນາະພໍ່ຊ່າງເນາະ. ງາມ. ເຄີຍເຮັດຢູ່ບໍ່ຊົງແບບນີ້? ເຄີຍ. ເພາະວ່າເພິ່ນກໍເຮັດແບບ ເພິ່ນກໍເຮັດງົບແບບປະຢັດພີ່ນ້ອງເອີຍເນາະ ກັບເໝາະສົມກັບຄອບຄົວລາວຫັ້ນແຫຼະ. ຄອບຄົວລາວກໍມີກັນສາມສີ່ລູກເພິ່ນ ກໍພໍດີງາມແຫຼະ ສ່ຳນີ້ວ່າຊັ້ນຊະ. ໂອ້ ກໍໄລ່ເບິ່ງທັງຄ່າຊົງຄ່າສ້າງແລ້ວກໍເກືອບແສນບາດພຸ້ນເດ້ພີ່ນ້ອງເອີຍ ນີ້ເນາະ ທັງຄ່າໄມ້ ທັງຄ່າອຸປະກອນ. ມັນຊິແພງນຳໂຕໄມ້ເຊື້ອລານີ້ ໄມ້ຜາເຊື້ອລານີ້ແຜ່ນລະ 120,000 ພີ່ນ້ອງເອີຍເນາະ. ຮ້ານຫວຽດ ອັນຕົກຢູ່ແຕ່ເກົ່າປະມານ 80 70 ກວ່າແຜ່ນນະ. ຊ່າງວ່າຊິຮອດຢູ່ບໍ່ເນາະ ໄລ່ເບິ່ງ. ແມ່ນແຫຼະ. ຊິຕົກປະມານນັ້ນແຫຼະເນາະ. ໂດຍ. ມັນລວມທັງອັນແປ້ນລົງແປ້ນລົມມັນເລີຍເນາະ. ປະມານເຮັດຫຼັງເມື່ອກ່ອນຢູ່ບ້ານອາໄລຫັ້ນ 70 ປາຍ 80 ນະ. 80 ແຜ່ນ. ໄປຊ່ຳນີ້ຄືກັນບໍ່? ຊ່ຳນີ້ຄືກັນ. ລອງເບິ່ງອີກ ເທື່ອຊ່າງເພິ່ນມີວິທີປະຢັດອັນນ່າກວ່າເກົ່າ ຈະວ່າລົດລົງໄປຈັກເນາະ. ເອົາ ພີ່ນ້ອງເອີຍເນາະ ຊ່ວງຄ່ຳກ່ອນຊະເນາະ ເຮັດ ຄ່ອຍເຮັດຢູ່ຮົ່ມຢູ່ເງົາເດີພໍ່ຊ່າງເດີ. ໂດຍ. ເອົາ ລາກ່ອນ ລາກ່ອນເນາະ ສະບາຍດີ. ໂດຍ ສະບາຍ. ຊ່າງຫຍັງເກາະ? ແຫຼ່ ຊ່າງແຫຼ່. ແມ່ນ. ໂອ້ ອ້າຍແຫຼ່ ພໍ່ແຫຼ່ເນາະ ພໍ່ຊຽງເພິ່ນເອີ້ນ ພີ່ນ້ອງເອີຍ. ສາມຄົນເຮັດ ປະຫວັດການເຮັດມານີ້ 20 ກວ່າປີໄດ້ແລ້ວວ່າ ພີ່ນ້ອງເອີຍເນາະ. ເຮືອນນ້ອຍ ເຮືອນໃຫຍ່ ເຮືອນຂີ້ຮ້າຍ ເຮືອນງາມ ເຮັດມາເບິດແລ້ວລະວ່າ. ໂອ້ຍ ເອົາເນາະ ດຽວຊິເຂົ້າມາເບິ່ງເພິ່ນຕັ້ງແບບມື້ແລງອີກ ພີ່ນ້ອງເອີຍເນາະ. ຕອນນີ້ທາງບ່າວຈັນຂໍໂຕເດີນທາງໄປເບິ່ງຫ້ອງນ້ຳນ້ອງອັນນັ້ນກ່ອນ ບ່າວຫົວຫງອກຢູ່ບ້ານອາໄລກ່ອນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບພະຄຸນທາງແມ່ເນາະ ຈວດຈາດຢູ່ ພີ່ນ້ອງເອີຍ ຊ່າງເພິ່ນກໍໄດ້ເນາະ ເປັນກັນເອງເນາະ ເວົ້ານົວຫົວມ່ວນນຳເພິ່ນ ພີ່ນ້ອງເອີຍເນາະ. ຊື້ລາບຊີ້ນມາໃຫ້ມື້ນີ້ເນາະ ນີ້ແຫຼະ ຊ່ວງຄ່ຳ ດຽວຈັ່ງມາເບິ່ງນຳກັນເນາະ ການປະກອບຊົງປະກອບເສົາ. ໂອ້ ຄືຊິໄວຢູ່ ພີ່ນ້ອງເອີຍ ມັນຊ້ານຳຂັ້ນຕອນໂຕກົບໄມ້ຊື່ໆ. ລາວວ່າຄັນໄດ້ຍໍຂຶ້ນແລ້ວກໍໄວແລ້ວ ລາວວ່າ ພີ່ນ້ອງເອີຍເນາະ. ເອົາ ຕິດຕາມເບິ່ງເນາະ ວ່າຊິງົດຊິງາມສ່ຳໃດ ກະຂຶ້ນຢູ່ກັບ FC ຂຶ້ນຢູ່ກັບຊ່າງເນາະ. ຕິໄດ້ເດີ ພີ່ນ້ອງເດີເນາະ ບ່ອນໃດມັນ ເບິ່ງນຳກັນແຫຼະ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ທາງບ່າວຈັນຂໍໂຕເດີນທາງໄປທາງອື່ນຕໍ່ກ່ອນ ພໍ້ກັນໃໝ່ອີກຄລິບໜ້າແລ້ວກັນ. ຄລິບນີ້ເນາະ ທັກທາຍສຳບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ເຈີກັນໃໝ່ພີ່ນ້ອງ ໄປ.